ວັນທີ 25 ກັນຍາ 2025 ບໍລິສັດໄປສະນີລາວຈຳກັດ ແລະ ບໍລິສັດ ອີຊີຊິບປິງລາວຈຳກັດຜູ້ດຽວ ໄດ້ລົງນາມເຊັນສັນຍາຮ່ວມມືດ້ານການບໍລິການນຳເຂົ້າເຄື່ອງຝາກ ຜ່ານທາງໄປສະນີລາວລະຫວ່າງປະເທດ ໂດຍການເປັນປະທານຮ່ວມຂອງທ່ານນາງ ຈັນແສງ ຊົງ ຜູ້ອຳນວຍການໃຫຍ່ ບໍລິສັດ ອີຊີຊິບປິງລາວຈຳກັດຜູ້ດຽວ ແລະ ທ່ານ ສະໝານ ມີບຸນ ຮອງຜູ້ອຳນວຍການໃຫຍ່ ບໍລິສັດໄປສະນີລາວຈຳກັດ, ເຊິ່ງມີທ່ານ ປະສິດ ສີສົມບູນ ຮອງຫົວໜ້າກົມໄປສະນີ ກະຊວງເຕັກໂນໂລຊີ ແລະ ການສື່ສານ ເຂົ້າຮ່ວມເປັນສັກຂີພະຍານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການເຊັນສັນຍາໃນຄັ້ງນີ້ ກໍເພື່ອພັດທະນາການນຳເຂົ້າສົ່ງອອກພັດສະດຸຝາກໃຫ້ສະດວກ, ວ່ອງໄວ, ທັນສະໄໝ, ມີມາດຕະຖານສາກົນ, ທັງເປັນການອຳນວຍຄວາມສະດວກທາງດ້ານພາສີ, ກົດໝາຍອີກດ້ວຍ. ໂດຍບໍລິສັດ ອີຊີຊິບປິງ ຈະເປັນຜູ້ຮິບໂຮມເອົາເຄື່ອງຝາກຂອງຜູ້ຕ້ອງການຝາກເຄື່ອງມາລາວຈາກທຸກປະເທດ, ຝາກຜ່ານລະບົບການຮັບຝາກຂອງບໍລິສັດໄປສະນີ. ສ່ວນບໍລິສັດໄປສະນີແມ່ນມີໜ້າທີ່ໄປຮັບເອົາເຄື່ອງຝາກ ແລ້ວໄປມອບຕໍ່ໃຫ້ບໍລິສັດ ອີຊີຊິບປິງ ທີ່ສຳນັກງານໃຫຍ່ ແລະ ມີການແບ່ງປັນຜົນປະໂຫຍດເຊິ່ງກັນແລະກັນ. ທ່ານນາງ ຈັນແສງ ຊົງ ຜູ້ອຳນວຍການໃຫຍ່ບໍລິສັດ ອີຊີຊິບປິງລາວຈຳກັດຜູ້ດຽວ ໄດ້ກ່າວວ່າ ການເຊັນສັນຍາຄັ້ງນີ້ ແມ່ນສັນຍານຂອງການເຮັດວຽກຮ່ວມມືທີ່ມີຄວາມໝາຍສຳຄັນ ແລະ ເປັນບາດກ້າວທີ່ສຳຄັນໃນການພັດທະນາຄວາມສຳພັນລະຫວ່າງບໍລິສັດ ອີຊີຊິບປິງລາວຈຳກັດຜູ້ດຽວ ແລະ ບໍລິສັດໄປສະນີລາວຈຳກັດ. ທັງນີ້ກໍເພື່ອພັດທະນາການນຳເຂົ້າສົ່ງອອກໃຫ້ສະດວກ, ທັນສະໄໝ, ພ້ອມທັງການອຳນວຍຄວາມສະດວກທາງດ້ານພາສີກົດໝາຍອີກດ້ວຍ ແລະ ຈະເປັນຈຸດເລີ່ມຕົ້ນຂອງການຮ່ວມມືຢ່າງໃກ້ຊິດ ທີ່ຈະນຳເອົາຜົນປະໂຫຍດ ແລະ ການເຕີບໂຕໄປດ້ວຍກັນຢ່າງຍືນຍົງ. ທ່ານ ສະໝານ ມີບຸນ ຮອງຜູ້ອຳນວຍການໃຫຍ່ ບໍລິສັດໄປສະນີລາວຈຳກັດ ໄດ້ມີຄຳເຫັນວ່າ ສະເພາະບໍລິສັດ ອີຊີຊິບປິງລາວຈຳກັດຜູ້ດຽວ ທີ່ເປັນຄູ່ຮ່ວມທຸລະກິດ, ເປັນບໍລິສັດທີ່ມີທ່າແຮງຫຼາຍດ້ານ, ໂດຍສະເພາະແມ່ນວຽກງານຕິດຕໍ່ປະສານງານເອົາເຄື່ອງຝາກທາງໄປສະນີຈາກຕ່າງປະເທດເຂົ້າມາລາວ. ຍ້ອນເຫັນໄດ້ທ່າແຮງເຊິ່ງກັນແລະກັນແນວນັ້ນ, ທັງສອງຝ່າຍຈຶ່ງໄດ້ມີການປຶກສາຫາລື ເພື່ອສຶກສາຄວາມເປັນໄປໄດ້ໃນການຮ່ວມມືເຮັດທຸລະກິດນຳກັນ. ການປຶກສາຫາລືໄດ້ລົງເລິກວິເຄາະເຖິງນິຕິກຳ, ລະບຽບ, ຫຼັກການທີ່ກ່ຽວຂ້ອງ, ການຮ່ວມມືກັບຄວາມສ່ຽງ, ລວມທັງຜົນປະໂຫຍດທີ່ສອງຝ່າຍຄາດວ່າຈະໄດ້ຮັບ. ເວົ້າລວມແລ້ວ, ແມ່ນໄດ້ຄົ້ນຄວ້ານຳກັນຢ່າງລະອຽດຖີ່ຖ້ວນ, ມີຄວາມເຫັນດີເປັນເອກະພາບກັນແລ້ວ, ຈຶ່ງສ້າງສັນຍາຮ່ວມມືສະບັບນີ້ຂຶ້ນ. ສະເພາະເບື້ອງບໍລິສັດໄປສະນີລາວຈຳກັດ ກໍໄດ້ນຳເອົາບັນຫານີ້ເຂົ້າລາຍງານ ແລະ ປຶກສາຫາລືໃນກອງປະຊຸມຄະນະອຳນວຍການ ແລະ ມີມະຕິລົງໃຫ້ເຊັນສັນຍາຮ່ວມມືກັບບໍລິສັດ ອີຊີຊິບປິງລາວຈຳກັດຜູ້ດຽວ.